ມັນກົວມັນໄກເນາະ. ແມ່ນ. ມື້ໃດໂຊກດີກໍໄດ້ແນ່ເນາະ ເອີຍເນາະ. ຖ້າໂຊກດີໄປກໍຮອດໄດ້ເປັນຊອບ ໂຊກບໍ່ດີກໍໄດ້ຢູ່. ເຄີຍຢູ່ບໍ່ ແບບວ່າເຮົາໄປຂໍນຳເພິ່ນແລ້ວຖືກເພິ່ນເວົ້າເພິ່ນວ່າ? ຜູ້ດີເພິ່ນກໍດີ ຜູ້ເວົ້າເພິ່ນກໍເວົ້າ. ເພິ່ນເວົ້າແບບໃດເກາະ? ເພິ່ນວ່າ ບໍ່ມີໄຮ່ບໍ່ມີນາບໍ່? ເພິ່ນວ່າ ບໍ່ມີແລ້ວ ໄຮ່ນາບໍ່ມີວ່າ. ເອີ ເອື້ອຍນ້ອງກໍບໍ່ມີວ່າ. ເພິ່ນກໍຖາມໝົດແລ້ວກໍບອກເພິ່ນ. ຢ້ານວ່າ ປາເຮົາໄປຂໍແລ້ວ ຢ້ານວ່າເພິ່ນເວົ້າແນວນັ້ນແນວນີ້ໃສ່ຫັ້ນນະ ບໍ່ເຄີຍຈັກເທື່ອບໍ່? ບໍ່. ເປັນແນວໃດ? ຜູ້ເວົ້າ ຜູ້ບໍ່ ຜູ້ເວົ້າ. ສະແດງວ່າເຄີຍມີຢູ່ເນາະ ເຄີຍມີຢູ່ຜູ້ ຜູ້ເວົ້າຜູ້ວ່າ. ໂດຍ. ເປັນນີ້ໄດ້ ຖ້າວ່າ ໂທ້ ຍາມຄ່ຳຍາມແລງພີ່ນ້ອງເອີຍເນາະ ກຳລັງໜຶ້ງເຂົ້າ ແມ່ນວ່າກຳລັງດັງໄຟໜຶ້ງເຂົ້າບໍ່ນີ້? ຕົ້ມນ້ຳປາແດກ. ຕົ້ມນ້ຳປາແດກ ຕົ້ມນ້ຳປາແດກເຮັດຫຍັງຫັ້ນນະ? ເຈີວປາ. ເອີ ເອົາ ສະບາຍດີເດີ. ສະບາຍດີ. ສະບາຍດີ. ອ້າວ ບັດລູກເດ້ ໄປທາງໃດເບິດ? ໄປຫຼິ້ນ ໄປຫຼິ້ນ. ກຳລັງຕົ້ມນ້ຳປາແດກ ຊິເຮັດຈັ່ງໃດກິນ ມັນຊຸບເທົາບໍ່? ແຈ່ວປາ. ໂດຍ. ຮະ? ເພິ່ນໄປຫຼິ້ນພຸ້ນ. ເອີ ບໍ່ເປັນຫຍັງ ແວະເຂົ້າມາຢ້ຽມກ່ອນວ່າຊັ້ນມື້ນີ້. ກ່ອນອື່ນກໍມີແຕ່ວ່າທັກທາຍສະບາຍດີເດີພີ່ນ້ອງເດີເນາະ. ສຸໄພໜຶ້ງເຂົ້າ ໜຶ້ງແລ້ວບໍ່ເຂົ້ານະ? ໜຶ້ງແຕ່ເຊົ້າ ບໍ່ກິນເຂົ້າເຢັນນຳ. ກິນເຂົ້າເຢັນບໍ່? ເອີ ຕົ້ມນ້ຳປາແດກວ່າຊິແຈ່ວປາແຫ້ງວ່າ. ນີ້ໝ່ອງພັກໝ່ອງເຊົາບໍ່ນີ້? ບ່ອນພັກບ່ອນເຊົາເພິ່ນ. ບັດພໍ່ນ້ອງໆເພິ່ນເດ້ ຊິໄປທາງໃດອີກມື້ນີ້? ໄປຫາກິນແຕ່ເຊົ້າ. ຍັງບໍ່ມາ? ໄປວານນີ້ເຈັດແປດໂຕ ປາແຫ້ງນີ້. ໄປມື້ວານນີ້ໄດ້ເຈັດແປດໂຕ. ໂດຍ. ໄປຫຍັງ ຕຶກແຫ? ໄປສິດເບັດ. ໄປສິດເບັດ. ໂອ້ ເພິ່ນໄປຫາກິນ ຍັງບໍ່ໄດ້ມາຄ່ຳ. ຄ່ຳພຸ້ນແຫຼະເນາະ ເພິ່ນຊິມາເນາະ. ແຕ່ລະມື້ກໍແບບນີ້ບໍ່ລາວໄປ? ກໍໄປແບບນີ້ແຫຼະ ໄປຫາກິນແຫຼະ ເທື່ອລະຄາບສອງຄາບ. ເຂົ້າເດ້ ລາວຖືໄປຢູ່ບໍ່? ເຂົ້າລາວກໍຖືໄປ. ຖືໄປຢູ່ຕິ? ແຕ່ບໍ່ຖືໄປ ຫ້ວຍ ອົດບໍ່ໄດ້ດອກເນາະ. ໄປກັບໝູ່ເດ້ ກໍຖືເຂົ້າໄປ. ຕ້ອງຖືເຂົ້າ. ໂດຍ. ເພາະແນວກິນກໍພຸ້ນແຫຼະ ຫາປູຫາປາເນາະ. ປາຫຼັກໜຶ່ງລົງໄປພາຍຫາກິນ. ແບບໃດ? ຫຼັກໜຶ່ງ. ຫຼັກປະມານຫຼັກໜຶ່ງ. ປະມານຫຼັກ. ຍ່າງບໍ່ ຄືຂີ່ລົດ? ຍ່າງໄປຕາມໂຄກນີ້ລະ ລັດໂຄກໄປ. ມັນລັດທົ່ງລັດທ່າເລີຍ. ໂດຍ. ມີເຊບໍ່? ມີພາຍທວດ. ພາຍທວດ. ມັນເປັນແຄມຢູ່. ລົງມາໂອ້ລົມກັນຢູ່ ລົມເປັນຫຍັງເນາະ. ແມ່ນໆໆ ນັ່ງລົມກັນຢູ່. ຫຼືວ່າຊິເຮັດກິນບໍ່? ເຮັດກິນບໍ່? ບໍ່ ບໍ່ໄດ້ກິນ ຕົ້ມນ້ຳປາແດກຊື່ໆ. ບໍ່ໄດ້ມີຫຍັງດອກເອື້ອຍ ແວະເຂົ້າມາຢ້ຽມຢາມຖາມໄຖ່ເບິ່ງນີ້ແຫຼະ. ເອີ ມີຄົນບໍ່ນັ່ງ ນັ່ງຢູ່ນຳເດີ່ນນຳເງົາຊີ້ແຫຼະນີ້. ອັນນີ້ໄດ້ ໄດ້. ອັນນີ້ນະ. ເປັນໄດ້ຄືມີໂມງມີໄມ້ເລີຍ ຊິມີແຜນການເຮັດເຮືອນເຮັດຊານບໍ່? ໄມ້ໝູ່ແລະໝູ່ໃຫ້ ເພິ່ນໃຫ້ແລ້ວກໍເອົາມ້ຽນ. ເພິ່ນເອົາໃຫ້. ໂດຍ ເພິ່ນໃຫ້. ບັດຫາເງິນຫາຄຳໄດ້ຈັ່ງ ເພິ່ນໃຫ້ ເຮັດຕິ. ມ້ຽນ. ໄມ້ເພິ່ນ ເພິ່ນ. ບັດອັນນ້ອງຫຍັງເກາະ ລູກເຈົ້າຊື່ຈັ່ງໃດເກາະ? ແມ່ຍິງນັ້ນ. ແມ່ນ. ນາງຍຸບ. ນາງຍຸບ. ໄປຫຼິ້ນຈັກ ໄປຫຼິ້ນ ຜູ້ທີ່ວ່ານັ່ງນຳມື້ນັ້ນຫັ້ນນະ. ແມ່ນ. ເອີ. ມີລູກຈັກຄົນກໍ? ລູກສີ່ຄົນ. ລູກສີ່ຄົນ. ມີຄອບມີຄົວບໍ່ແລະ? ຍັງ ຍັງນ້ອຍ. ຍັງນ້ອຍຢູ່. ຄົນໜຶ່ງກໍຄົນວຽກເຕັມ ນາງຍຸບ ຄົນວຽກເຕັມ. ບັດເອື້ອຍຂອງນາງຍຸບເດ້ຊະ? ນ້ອງ. ນ້ອງບໍ່? ໄປຢູ່ໃສພຸ້ນ? ເພິ່ນໄປຫຼິ້ນ ເພິ່ນໄປໃສ ໄປກັບໝູ່ລາວ. ນາງຍຸບນີ້ແມ່ນເອື້ອຍກົກບໍ່? ໂດຍ. ເອີ ເອື້ອຍກົກ. ໂອ້ ຄົນທີສອງກໍແມ່ຍິງ. ໂດຍ ໂດຍ. ຄົນທີສາມຫັ້ນກໍໄປກົນມັນນຳນ້າບ່າວ ຍັງບໍ່ໄດ້ມາ. ໄປກົນມັນ ແບບວ່າແບບໃດ ເຮົາເອົາເຂົ້າຊີ້ບໍ່? ກົນມັນນຳເພິ່ນ ເພິ່ນກໍເອົາເຂົ້າໃຫ້. ເພິ່ນເອົາເຂົ້າໃຫ້ ເອົາເຂົ້າມາລ້ຽງຄອບຄົວ ບາດນີ້ ລ້ຽງພໍ່ແມ່. ໂດຍ ເພິ່ນຍັງບໍ່ໄດ້ມາດອກ. ເພິ່ນມາເພິ່ນກໍເອົາເຂົ້າມາໃຫ້ກິນ. ຄືຫຼັກໆໃນຕອນນີ້ ຫຼືວ່າໃນປັດຈຸບັນນີ້ນະ ແມ່ນຜູ້ເປັນພໍ່ກັບອັນຜູ້ເປັນລູກ ຜູ້ທີ່ໄປກົນມັນຫັ້ນບໍ່? ໂດຍ. ຫາເຂົ້າ ຄູ່ມື້ນີ້ຫາເງິນຊື້ເຂົ້າ. ໂດຍ. ສອງຄົນເນາະ ບ່າວສາລີເນາະ. ສອງຄົນພີ່ນ້ອງເອີຍເນາະ ຫາເງິນຊື້ເຂົ້າ. ຫາເງິນຊື້ເຂົ້າເນາະ. ແມ່ນ. ໄປນຳເອື້ອຍນ້ອງຫັ້ນແຫຼະ ຄື ຜູ້ໄປ ຜູ້ເປັນບ້ານຫັ້ນແຫຼະ ເພິ່ນເອົາເຂົ້າໃຫ້ ຜູ້ເປັນແມ່ນີ້ກໍ ລູກຢູ່ເຮືອນກໍແມ່ນເນາະ ລູກຍັງນ້ອຍຢູ່. ຈັກມື້ແລ້ວບໍ່ໄດ້ໄປຂໍເຂົ້າ? ມື້ນີ້ໄປຢູ່ບໍ່? ສາມມື້ບໍ່ໄດ້ໄປ ຫາກໍມາແຕ່ສາມມື້. ຫາກໍມາແຕ່ສາມມື້ນີ້. ບໍ່ໄດ້ໄປ. ແລະຍັງຊິແບບ ຍັງມີແຜນແບບໄປຂໍຢູ່ບໍ່? ໄປຫັ້ນແຫຼະ ບໍ່ໄປຄືຊິໄດ້ກິນ. ເຂົ້າກໍຍັງບໍ່ຫຼາຍ ເອົາມານີ້. ໄກແທ້ບໍ່ໄປຂໍເຂົ້ານີ້? ໄກຫັ້ນແຫຼະ ຄູທາງໜອງເຫັນໄປພຸ້ນ. ໄປທາງໜອງເຫັນພຸ້ນ. ໂດຍ. ເນາະ. ໄປເຂດພຸ້ນ ໄປໄກຫັ້ນແຫຼະ ພໍຍ່າງກໍຍ່າງໝົດມື້ເທົ່າຄ່ຳ. ຍ່າງໄປບໍ່? ຄ່ຳໃສນອນຫັ້ນ ໄປນີ້ຂີ່ລົດເພິ່ນ ຂີ່ລົດເພິ່ນແລ້ວກໍໄປພຸ້ນ ແລ້ວກໍຍ່າງ. ຄ່ຳໃສນອນຫັ້ນ. ໂດຍ. ແຕ່ເທົ່າໄດ້ເຂົ້າພຸ້ນແຫຼະເນາະ ຈັ່ງມາ. ເທົ່າໄດ້ເຂົ້າພຸ້ນແຫຼະ ສອບໜຶ່ງ. ແບບຄືເຮົາໄປ ຄືເຮົາໄປຂໍນີ້ແມ່ນມີຫຍັງຂອງໄປແລກບໍ່ ຫຼືວ່າແນວໃດ? ໄປຂໍແຕ່ປາກພຸ້ນແຫຼະອ້າຍເອີຍ. ໂອ້ ບໍ່ມີ ຍາມນີ້ບໍ່ມີວຽກ ຢູ່ຊື່ໆ ຍາມນີ້. ຍາມເດືອນ 5 ເດືອນ 6 ວ່າກົບຂຽດມີ ເອົາໄປແລກໄປແດ່ ມັນຢູ່ຊື່ໆ ຍາມບໍ່ມີອາຫານຍາມນີ້. ຊິຫາຫຍັງໄປແລກໄປປ່ຽນເດ້ ແຕ່ຄຳປາກຄຳເວົ້ານີ້ແຫຼະເນາະ. ໂດຍ. ນີ້ວ່າໄປຫາແຍ່ໄຂ່ມົດແດງ ຍັງບໍ່ທັນຮອດບໍ່? ມີແຕ່ແມ່ ມັນຍັງ ຝົນຍັງບໍ່ຮວຍ ຍັງບໍ່ໄດ້. ມີແຕ່ແມ່. ຍັງເປັນເຂົ້າປ່າຢູ່ເນາະ. ໂດຍ. ເປັນຫຍັງເນາະ ວ່າຝົນຮວຍຍັງວ່າພໍໄດ້ ມັນຕຶງແດ່ ມັນສູງແດ່ເນາະ. ແມ່ນ. ໂດຍ ມີແຕ່ແມ່ຊື່ໆ ໄປສຸຫັ້ນ ເລາະໂຄກຫັ້ນ. ບຸກບືນແລ້ວກໍໄດ້ເນາະ. ບຸກບືນໄປຫານີ້ແຫຼະ ຫາ ຂໍວ່າຢາກ ຫາກໍບໍ່ໄດ້ກິນ. ແຕ່ຄືດິນດອນຕອນຫຍ້ານີ້ແມ່ນດິນຂອງທາງເອື້ອຍເອງແລ້ວບໍ່? ຂອງແມ່ຍ່າປັນໃຫ້. ຂອງແມ່ຍ່າເພິ່ນປັນໃຫ້. ແມ່ຍ່າເພິ່ນປັນ. ແມ່ນບໍ່ ຂ້າວແອ້ມຮົ້ວນີ້ ແມ່ນເບິດແລ້ວ ເພິ່ນປັນເດ້ແມ່. ແມ່ບໍ່ມີຜົວ ບໍ່ມີລູກ. ອັນນີ້ບໍ່? ລູກສາວໃນເຮືອນໄປນອນນຳ ກິນຢູ່ນຳເພິ່ນ. ລູກສາວຜົວໄປຫຼິ້ນຫັ້ນແຫຼະ ຢູ່ນຳເພິ່ນຫັ້ນແຫຼະ. ເບິ່ງເພິ່ນ. ປັດຈຸບັນນີ້ກໍຢູ່ນຳຍ່າແມ່ນບໍ່? ໂດຍ. ລ້ຽງຍ່າ. ໂດຍ ຢູ່ນຳຍ່າ ຍ່າບໍ່ເຫັນຮຸ່ງ ຢູ່ນຳເພິ່ນ. ເນາະ. ແຕ່ລະມື້ແຕ່ລະວັນ ຄືຜູ້ເປັນຜົວນີ້ແມ່ນບໍ່ໄດ້ຢູ່ບໍ່ໄດ້ເຊົາຈັກ ບໍ່ໄດ້ຢູ່ ຢູ່ກໍບໍ່ໄດ້ກິນ ມື້ນະ ເປັນວ່າຢຸດມື້ໜຶ່ງນີ້ແມ່ນຂາດ ໂດຍ ລາຍໄດ້ ຂາດອັນແນວຢູ່ແນວກິນນີ້ແຫຼະ. ແມ່ນ ບໍ່ໄດ້ຂາຍ ແຕ່ພໍກິນ ຄາບໜຶ່ງສອງຄາບ ມັນບໍ່ຄ່ອຍຊິໄດ້ຂາຍເດ້ປານໃດນີ້. ກົບຂຽດກໍໄດ້ແຕ່ພໍກິນ. ເປັນແນວໃດຊະເອື້ອຍ ທາງອ້າຍເພິ່ນໄປປຸງໄປປາກເພິ່ນໄຄແນ່ແລ້ວບໍ່? ເພິ່ນກໍຫັນແຮງໄຄແນ່ ເພິ່ນກໍ ເປັນຄົນດີຊາວປົກກະຕິແລ້ວບໍ່? ໂດຍ. ຄືໄດ້ຍິນວ່າຊ່ວງນັ້ນທາງບ່າວແສນມາ ແມ່ນ ມອບເງິນໃຫ້ບໍ່? ປີກ່ອນບໍ່? ປີກ່ອນນີ້ ປີກ່ອນເນາະ ປີຫຼັງ. ແມ່ນໆ ຫຼາຍປີແລ້ວແຫຼະ. ຫຼາຍປີເດ້ ເພິ່ນເຂົ້າມາກໍມັນເນາະ ມັນກໍຮອດ ແມ່ນໆ ສອງສາມປີເລີຍເນາະ ເພິ່ນເຂົ້າມາ. ແມ່ນ ເພິ່ນຫັ້ນແຫຼະຊ່ອຍ ເພິ່ນກໍຄ່ອຍຫັນແຮງ ເພິ່ນກໍໄປຈັ່ງຊັ້ນແຫຼະ ເພິ່ນກໍໄດ້. ແຕ່ວ່າ ເຮັດວຽກໜັກກໍເຈັບ. ເຮັດວຽກໜັກກໍບໍ່ໄດ້ແລ້ວເນາະ. ໂດຍ. ໄປແບບງານເບົາໆ ໄປຫາຢູ່ຫາກິນ. ແຕ່ວ່າເຮົາເຮັດວຽກໜັກນີ້ກໍບໍ່ໄດ້ເນາະ. ບໍ່ໄດ້ ຍ້ອນໜັກຍ້ອນຫຍັງ. ແຕ່ໄປຢູ່ ໄປຢູ່ ໄປແຕ່ລະມື້ໄປບໍ່ໄດ້ຢູ່. ວ່າໄງຄືໄປຕະຫຼອດເນາະ ແຕ່ວ່າໃຫ້ໄດ້ສອງພີ່ນ້ອງເນາະ ຖ້າວ່າເຮົາບໍ່ເຮັດນີ້ແຮ່ງບໍ່ມີກິນບັດນີ້ເນາະ. ແມ່ນ. ໄປກໍ ຕ້ອງໄດ້ ບໍ່ໄດ້ຫຼາຍກໍໄດ້ນ້ອຍເນາະ. ໂດຍ ພໍໄດ້ກິນ. ໂດຍ. ພໍໄດ້ກິນ ພໍໄດ້ກິນຄອບຄົວຕົວເອງກໍພໍແລ້ວວ່າຊັ້ນ. ແຕ່ມື້ແລງນີ້ຊິເຮັດຫຍັງກິນ? ແຈ່ວປາບໍ່ເຈົ້າ? ແຈ່ວປາ. ປົ່ນປາ. ແຈ່ວປາແຫ້ງ. ແຈ່ວປາແຫ້ງ. ປາແຫ້ງເພິ່ນໄປມາແລ້ວ ຍ່າງມ້ຽນ ແລ້ວຊິປົ່ນ ຕາກແຫ້ງມ້ຽນປົ່ນ. ຕອນແລງລາວກໍມາບໍ່? ຕອນແລງອ້າຍນະ ມາແຕ່ນ້ອຍພຸ້ນລະ ຄ່ຳແລ້ວ. 11 ຄືພີ່ນ້ອງເນາະ. ໄດ້ກໍມາຕາກແດດໄວ້. ແມ່ນ ປາເພິ່ນໄດ້ວານໃຫ້ແລ້ວໄປນີ້. ນັ້ນແຫຼະ ປາໄປກັບໝູ່. ແລ້ວຈັກໂລ? ຮອດບໍ່ໂລ? ບໍ່ຮອດໂລນະ ເຈັດແປດໂຕ. ເຈັດແປດໂຕ. ໂດຍ. ເຈັດແປດໂຕ ກິນສອງຄາບ. ກໍຄ່າໜ້ອຍກໍໄດ້. ແຕ່ວ່າເລື່ອງບ່ອນຢູ່ບ່ອນໂຊນນີ້ ຖືວ່າໂຊກດີທີ່ວ່າຍັງມີທີ່ດິນນີ້ແຫຼະເນາະ ບ່າວສາລີເນາະ. ແມ່ນ. ມີດິນທາງຍ່າເພິ່ນປັນໃຫ້ຢູ່. ໂດຍ. ຖືວ່າຍັງໂຊກດີໂຕນີ້ຢູ່ພີ່ນ້ອງເອີຍ. ແຕ່ວ່າຫຼັກໆເລີຍກໍຄືເຂົ້າ ເຂົ້າ ບຸກບືນຫາເງິນຊື້ເຂົ້າ. ໂດຍ. ຫຼັກໆນີ້ແມ່ນເຂົ້າ. ເຂົ້າກິນ. ມັນບໍ່ທົ່ວບໍ່ທັນ. ຄືເຮົາໄປ ຂໍອະນຸຍາດຖາມເນາະ ອັນຄືເຮົາໄປຂໍນີ້ ໄດ້ຮອດຈັກໂລເອື້ອຍ? ໄດ້ເຂົ້າ ເຂົ້ານັ້ນປະມານສອບໜຶ່ງ. ສອບໜຶ່ງ. ໂດຍ. ເປັນເຂົ້າສານບໍ່? ເປັນເຂົ້າສານນະ ໄປຫ້າຫົກຄືນ ໄດ້ສອບໜຶ່ງ ຫ້າຫົກຄືນ. ອໍ ໄປເລີ່ມຂໍແຕ່ພຸ້ນມາບໍ່? ໂດຍ. ໂອ້ ເພາະໄປທຸກບ້ານເລີຍ ວ່າຄ່ຳໃສນອນຫັ້ນທຸກບ້ານໄປ ຄ່ຳໃສນອນຫັ້ນ. ໂດຍ ໄປໄກກໍນອນໄກ ໄປໃກ້ກໍນອນໃກ້. ແບບຄືເຮົານອນນີ້ ສົມມຸດວ່າເຮົາໄປນອນຢູ່ໃນວັດບໍ່ ຫຼືວ່າແນວໃດ? ນອນໃນວັດ ນອນນຳຍາຄູ. ເຮົາຕ້ອງຄອບອັນເພິ່ນກ່ອນໄດ໋ເນາະ ຄອບອາຍາເພິ່ນກ່ອນ. ໂດຍ ກ່ອນຊິນອນ ຄອບເພິ່ນ ເພິ່ນກໍໃຫ້ນອນໃນວັດ. ນອນນຳຄືນໜຶ່ງວັດໂຕນີ້ ໄປນອນບ້ານໂຕນັ້ນກໍຄືນໜຶ່ງ. ນອນໄປເລື້ອຍໆ ຍ້າຍໄປເລື້ອຍໆ ນອນ. ໂດຍ ແຕ່ວ່າເຮົາຂໍໄປແລ້ວບັດນີ້ ແຕ່ວ່າເຂົ້ານະມັນ ເຮົາຕ້ອງຊິໃຊ້ໃສບັດນີ້? ເຂົ້າຫາບມັນບໍ່ຫຼາຍ ຫາບເອົາ. ໂດຍ ຄັນຄຸໜຶ່ງຫຼືສອງຄຸກໍຫາບເອົາ. ວັດອັນນີ້ຄຸໜຶ່ງກໍຫາບເອົາ ທັງລູກທັງເຕົ້າຫາບ. ບໍ່ມີລົດເດ້ ໃຊ້ຫາບ ໄປນອນຕອນນັ້ນກໍຫາບ. ໂດຍ ບັດຊິເມືອແລ້ວກໍຂໍຂີ່ລົດໂດຍສານເພິ່ນເມືອ ໄດ້ເຂົ້າປະມານສອບໜຶ່ງນະ. ຂີ່ລົດສາຍທາງເມືອ. ບັດມາຂີ່ລົດສາຍທາງມາເນາະ. ໂດຍ ເທື່ອມັນກົງມັນໄກເນາະ. ແມ່ນ ມື້ໃດໂຊກດີກໍໄດ້ແນ່ເນາະ ເອີຍເນາະ. ຖ້າໂຊກດີໄປກໍຮອດໄດ້ເປັນສອບ ໂຊກບໍ່ດີກໍໄດ້ຢູ່. ເຄີຍຢູ່ບໍ່ ແບບວ່າເຮົາໄປຂໍນຳເພິ່ນແລ້ວຖືກເພິ່ນເວົ້າເພິ່ນວ່າ? ຜູ້ດີເພິ່ນກໍດີ ຜູ້ເວົ້າເພິ່ນກໍເວົ້າ. ເພິ່ນເວົ້າແບບໃດເກາະ? ເພິ່ນວ່າ ບໍ່ມີໄຮ່ບໍ່ມີນາບໍ່? ເພິ່ນວ່າ ບໍ່ມີແລ້ວ ໄຮ່ນາບໍ່ມີວ່າ. ເອື້ ອຍນ້ອງກໍບໍ່ມີວ່າ. ເພິ່ນກໍຖາມໝົດແລ້ວກໍບອກເພິ່ນ. ຢ້ານວ່າ ປາເຮົາໄປຂໍແລ້ວ ຢ້ານວ່າເພິ່ນເວົ້າແນວນັ້ນແນວນີ້ໃສ່ຫັ້ນນະ ບໍ່ເຄີຍຈັກເທື່ອບໍ່? ບໍ່. ເປັນແນວໃດ? ຜູ້ເວົ້າ ຜູ້ບໍ່ ຜູ້ເວົ້າ. ສະແດງວ່າເຄີຍມີຢູ່ເນາະ ເຄີຍມີຢູ່ຜູ້ ຜູ້ເວົ້າຜູ້ວ່າ. ໂດຍ ເປັນນີ້ໄດ້ ຖ້າວ່າຖືກຄວາມຮູ້ສຶກເຮົາຕອນນັ້ນ ຖືກເພິ່ນເວົ້າເພິ່ນວ່າໃສ່ວ່າ ເປັນຫຍັງຄືບໍ່ມີໄຮ່ບໍ່ມີນາ? ໂດຍ ຄືໄປຂໍເພິ່ນວ່າ. ຂໍແລ້ວທຸກຍາກ. ບໍ່ໄປຂໍກໍບໍ່ໄດ້ກິນ. ມັນເວົ້າງ່າຍໆ ກໍຄິດບໍ່ອອກແລ້ວນະເນາະ. ແມ່ນ ພີ່ນ້ອງເນາະ. ເປັນແນວໃດຄິດ ເວົ້າ ຊິຖາມລາວຈັ່ງໃດລະບາດ? ອຸກໃຈບໍ່? ອຸກໃຈບໍ່ມີແຫຼະ. ອຸກໃຈບໍ່ມີ. ບໍ່ແມ່ນວ່າຕັ້ງເວົ້າ ພີ່ນ້ອງ ມາທາງບໍ່ຄຳມາມື້ນັ້ນກະເຫັນລາວໄຫ້ວ່າຊັ້ນຊະ. ໂດຍ ຄືຊິມີອັນແນວອຸກອັ່ງໃຈ ອຸກອັ່ງໃຈເນາະ ເພາະວ່າກະທັງເລື່ອງຄອບຄົວນີ້ກະ ແມ່ນ ກະຊ່ຳໜຶ່ງເນາະ ແຕ່ວ່າເລື່ອງເຂົ້ານ້ຳຊ້ຳປາຫຼັກໆ ພີ່ນ້ອງນະ ເຂົ້ານ້ຳຊ້ຳປານີ້ແມ່ນຂາດແຄນເນາະ. ອີ່ຕົນຜົວບໍ່? ອີ່ຕົນຢູ່ບໍ່? ອີ່ຕົນຢູ່ຕິ. ແຕ່ວ່າເຮົາໄປແນວນີ້ນະ ຍັງວ່າເພາະວ່າມີອັນ ຜູ້ໃດເບິ່ງລູກເນາະ ມີຜູ້ເບິ່ງລູກຊ່ອຍ ພີ່ນ້ອງເອີຍເນາະ. ຖ້າຊິໄປນຳກັນເບິດພ້ອມກັນ ບັດບໍ່ມີຄົນເບິ່ງລູກເບິ່ງເຕົ້າບັດນີ້ເນາະ. ໂດຍ ພີ່ນ້ອງເອີຍເນາະ. ໄປເຮົາຂໍເຂົ້າຂໍນ້ຳ ກະເຂົ້າໃຈຄວາມຮູ້ສຶກທາງເອື້ອຍເພິ່ນຢູ່ ພີ່ນ້ອງເນາະ. ແມ່ນ ກະຕ້ອງມີ ຄືຈັ່ງເອື້ອຍເພິ່ນເວົ້າແຫຼະ ພີ່ນ້ອງເນາະ ມີຄົນດີ ແລ້ວກະຄົນບໍ່ດີແດ່ເນາະ. ໂດຍ ມັນກະມີປະປົນກັນໄປເນາະ ບໍ່ຄຳ. ຄືຜູ້ເວົ້າໃສ່ແດ່ແຫຼະເນາະ. ແມ່ນ ບາງທີກໍໄດ້ ບາງຄົນກໍ ບໍ່ມີເຂົ້າບໍ່ມີນ້ຳບໍ່ ວ່າຊັ້ນ ບໍ່ມີໄຮ່ມີນາບໍ່ ວ່າຊັ້ນເນາະ. ແມ່ນ ຄືເຮົາກໍ ໂອ້ຍ ເຮົາກໍຢາກມີຢູ່ເນາະ ໄຮ່ນາຕາກ້າເນາະ. ແຕ່ເຮັດໄດ້ຊະ ຄົນເຮົາມັນເລືອກເກີດບໍ່ໄດ້ເນາະ. ແມ່ນ ເນາະ ມັນເລືອກບໍ່ໄດ້ ເລືອກເກີດບໍ່ໄດ້ ທີ່ວ່າ ຄືເຮັດແບບນີ້ມາຈັກປີແລ້ວເຈົ້າ? ດຽວນີ້ ແມ່ນ ໂດຍ ເຮັດ ດົນແລ້ວ ເຮັດແບບ ໄປຂໍເຂົ້າຂໍຫຍັງຊີ້ນະ. ດົນແລ້ວ. ຂໍມາດົນແລ້ວ. ຕັ້ງແຕ່ແລກໆ ສ້າງຄອບຄົວເດ້. ຢູ່ນີ້ ມາຢູ່ ພາກັນເຮັດຫຍັງກໍ ຕັ້ງແຕ່ເລີ່ມຕົ້ນສ້າງຄອບຄົວກັບຜົວນີ້ ພາກັນເຮັດຫຍັງວະ? ບໍ່ໄດ້ເຮັດຫຍັງ. ຍາມດຳນາກໍໄປຮັບຈ້າງດຳນາເພິ່ນ. ຄືຄອບຄົວເຮົານີ້ແມ່ນບໍ່ໄດ້ມີຫຍັງແລ້ວເນາະ. ໂດຍ ໄຮ່ນາຕາກ້າກໍບໍ່ໄດ້ມີ. ບໍ່ມີຫຍັງ. ມີແຕ່ດິນບ້ານດິນເຮືອນນີ້. ມີແຕ່ດິນເຮືອນນີ້ແຫຼະ. ແຕ່ວ່າດິນນານີ້ບໍ່ມີນີ້. ບໍ່ມີ. ມີແຕ່ດິນເຮືອນເພິ່ນປັນໃຫ້. ດິນນາບໍ່ມີ. ຄືທາງອັນ ທາງຍ່າເພິ່ນກໍບໍ່ມີບໍ່? ທາງຍ່າກໍບໍ່ມີ. ບໍ່ມີດິນນາ. ມີແຕ່ດິນເຮືອນ ມີແຕ່ດິນເຮືອນຍັງຄືກັນ. ໂດຍ. ໂອ້ ນາບໍ່ມີ ມີແຕ່ເຮືອນຢູ່ນີ້. ແຕ່ຫຼັກໆທີ່ພາກັນຢູ່ປັດຈຸບັນນີ້ກໍແມ່ນອັນຂໍເຂົ້າ. ໂດຍ. ຂໍເຂົ້າໄດ້ມາແລ້ວແມ່ນປັນກັນກິນ. ປັນກັນກິນແດ່ ເພິ່ນກໍກິນນຳ. ຄອບຄົວກິນນຳ. ແຕ່ກ່ອນແຕ່ກີ້ນີ້ມີບໍ່ເອື້ອຍ ພວກອັນເພິ່ນເຮັດໄຮ່ເຮັດນາມີບໍ່? ແຕ່ ກີ້ກໍບໍ່ມີ ແຕ່ກີ້. ເວົ້າງ່າຍໆກໍບໍ່ມີຕັ້ງແຕ່ໃດມາເລີຍນະເນາະ. ອໍ ບໍ່ມີເທົ່າໃດມາ ມີແຕ່ ກໍເລີຍຕໍ່ໆກັນມາເລີຍ. ໂດຍ ມີແຕ່ກິນນຳເອື້ອຍນ້ອງນະ. ໂອ້ ເພິ່ນເຄີຍເຫັນເພິ່ນປັນໃຫ້ກິນ ເພິ່ນນຳເອື້ອຍນ້ອງຊາວບ້ານ. ໂດຍ ໂດຍ. ກິນນຳເພິ່ນ ເພິ່ນບໍ່ໃຫ້ເພິ່ນກໍບໍ່ໄດ້ກິນ ໄປຂໍຄືເກົ່າອີກ. ຈາກທີ່ພໍ່ຄຳໄດ້ຍິນມາເນາະ ມື້ນະ ສົມມຸດວ່າເຂົ້າເຮົາເບິດແລ້ວນີ້ ແຕ່ວ່າເຂົ້າໝູ່ນີ້ຍັງຢູ່ ໝູ່ທີ່ວ່າໄປນຳກັນນີ້ເນາະ. ໂດຍ. ເພິ່ນບໍ່ໄປ ເຮົາກໍແມ່ນຕ້ອງໄດ້ອົດ. ໂດຍ ບໍ່ໄປກໍອົດແຫຼະ ບໍ່ມີໝູ່ໄປ. ບໍ່ມີໝູ່ໄປເດ້. ອ້າວ ບໍ່ມີໝູ່ໄປ ເຮົາກໍຕ້ອງໄດ້ອົດນຳເພິ່ນ. ແມ່ນ. ອົດແຫຼະ. ອໍ ຄືສົມມຸດວ່າເຂົ້ານີ້ເຮົາແບ່ງກັນບໍ່? ແລ້ວຕອນເຮົາມາໄປຂໍນຳກັນ ແບ່ງກັນຫັ້ນແຫຼະ. ແບ່ງສ່ຳກັນ. ແບ່ງສ່ຳກັນ. ກໍຄືວ່າຄອບຄົວເຮົາຫຼາຍ ເຮົາກໍກິນເບິດຫຼາຍກ່ອນຊີ້ເນາະ. ໂດຍ. ໂອ້ ແບ່ງສ່ຳກັນເລີຍ ໄປກັບໝູ່. ໝູ່ໝົດຄືໝົດ. ເຫັນວ່າໝູ່ເບິດ ໝູ່ເບິດນີ້ແມ່ນຍັງວ່າເນາະ ຍັງວ່າຊວນກັນໄປເນາະ. ອັນນີ້ກໍເຂົ້າສອງຖັງກໍບໍ່ຫຼາຍ ເອົາມາແລ້ວກໍຍັງໝົດແລ້ວເດ້. ສອງຖັງ. ກະອີກວ່າຍັງປະມານຈັກມື້? ປະມານຢູ່ສອງສາມມື້ກໍໝົດເລີຍ. ອີກປະມານສອງສາມມື້. ເຂົ້າສອງຖັງເອົາມາໄປຫ້າຫົກມື້. ລວມໆແລ້ວຈັກຄົນກ່ອນຢູ່ໃນເຮືອນ? ທັງເບິດ ມີຫ້າຄົນ. ນີ້ໆ ຢູ່ໃນເຮືອນເຈົ້ານະ. ຫ້າຄົນ. ທີ່ວ່າກິນຢູ່ນຳກັນຕອນນີ້ນະ ຫ້າຄົນ. ໂດຍ. ຫ້າຄົນ. ສອງຄົນຫ້າເນາະ. ຫ້າຄົນ ແຕ່ວ່າສອງຜູ້ຫານີ້ແມ່ນສອງຄົນຫາ ຄົນ ມັນບໍ່ທ່ວງບໍ່ທັນເນາະ. ບໍ່ທັນເລີຍ ຄັນບໍ່ໄປກໍຂາດເລີຍ ບໍ່ໄດ້ໄປນີ້ ຂາດ ຄັນໄດ້ໄປກໍບໍ່ຂາດ. ຄືຜູ້ທາງຜົວເພິ່ນເດ້ ຜົວເຈົ້ານະ ໄປນຳກັນບໍ່? ບໍ່ໄດ້ໄປເນາະ ຢູ່ເຮືອນເນາະ. ຄືເວົ້າງ່າຍກໍມີຜູ້ໜຶ່ງໄປ ຕ້ອງມີຜູ້ໜຶ່ງຢູ່. ໂດຍ. ຄືລາວນີ້ໄປກັບລູກ ໄປກັບລູກ ພໍ່ກໍຢູ່ເຮືອນ. ລູກເນຍ ລູກນ້ອຍນີ້ແມ່ນເອົາໄປນຳເລີຍ? ແມ່ນ ອຸ້ມໄປນຳ. ອຸ້ມໄປນຳ. ກິນນົມເດ້. ໄປນຳ. ຈັກເດືອນລູກຜູ້ນ້ອຍ? 3 ປີ. 3 ປີແລ້ວ. ຍັງກິນນົມແມ່ຢູ່? ໂດຍ. ເພິ່ນກໍຍັງໄດ້ປານົມເນາະ. ໂດຍ. ພີ່ນ້ອງເອີຍ ມີລູກຊາຍຈັກຄົນເກາະ? ລູກຊາຍສອງ ລູກສາວສອງ. ລູກສາວສອງ ຊາຍສອງ. ໂດຍ. ລູກສາວນີ້ຄົນກົກ. ໂດຍ. ແລ້ວກໍຄົນກົກນີ້ຈັກປີເອີຍ ຄົນກົກ? 18. 18 ຄົນທີສອງ. ຄົນທີສອງ 15. 15 ນີ້ລູກຊາຍບໍ່ ລູກສາວ? ລູກສາວ. ລູກສາວ ລູກສາວລ້ຽງໝົດເລີຍ? ໂດຍ ລູກສາວ. ອໍ ຄົນທີສາມຜູ້ຊາຍ. ຄົນທີສາມຜູ້ຊາຍຈັກປີ? ເຮົາກໍ 11. 11. ໂດຍ. ຜູ້ທີສີ່? ຜູ້ທີສີ່ 3 ປີ. ອໍ ໄດ້ 3 ປີ. ພີ່ນ້ອງເອີຍເນາະ ຖືວ່າຄອບຄົວເນາະ ຖືວ່າຄອບຄົວໃຫຍ່ເນາະ. ແມ່ນໆ ເນາະ ຖືວ່າໄດ້ພີ່ນ້ອງເນາະ ພາລະໜ້າທີ່ມັນກະ ບໍ່ທົ່ວບໍ່ເຖິງກັນເນາະ. ບໍ່ທົ່ວບໍ່ເຖິງກັນພີ່ນ້ອງເອີຍ. ເພິ່ນກະເຮັດກະຫາຢູ່ ແຕ່ວ່າມັນບໍ່ທ່ວງບໍ່ທັນເນາະ. ຄືວ່າມີໄຮ່ມີນາເນາະ ຄືຊິໄຄຢູ່. ກໍຄືຍາມນານີ້ແມ່ນເຮົາໄປຫາຮັບຈ້າງບໍ່? ໂດຍ ລູກຄ້າເພິ່ນ. ອໍ ເພື່ອແລກເຂົ້າບໍ່ ຫຼືວ່າແນວໃດ? ເພິ່ນເອົາເຂົ້າໃຫ້ຜູ້ມີນະ. ອໍ ລູກຄ້າເພິ່ນ ແລ້ວເພິ່ນກໍເອົາເຂົ້າໃຫ້ກິນ. ຜູ້ລະຄົນເພິ່ນກໍເອົາເງິນໃຫ້ບໍ່? ບາງຄົນກໍເອົາເງິນໃຫ້ແດ່ ຊື້ໝາກເຜັດແປ້ງນົວ. ອໍ ເຜັດແປ້ງນົວໃນເຂົ້າແດ່ເພິ່ນໃຫ້. ໂດຍ. 20 ກິໂລ ລູກຄ້າເພິ່ນກໍໄດ້ແຕ່ລະມື້. ເພິ່ນໃຫ້ເຂົ້າ ກິນໄປທຸກມື້ແນວນັ້ນແຫຼະ ພະຍາຍາມນັ້ນແຫຼະ. ໂດຍ. ຍາມນີ້ບໍ່ຈັກນະຫາແລ້ວ ອົດຢາກ. ອໍ ນີ້ເດ້ ແຕ່ວ່າເຈົ້າກັບລາວເປັນພີ່ນ້ອງກັນບໍ່? ເປັນຜົວລາວຫາ ເປັນນ້ອງຂອງຜົວນີ້. ອໍ ຜົວຂອງ ຜົວຂອງຂ້ອຍນີ້ເປັນອ້າຍ. ອໍ ຄືເຈົ້ານີ້ເປັນປ້າ. ແມ່ນ ເປັນປ້າ ລາວເປັນນ້ອງໃພ້. ປ້າຂອງແມ່ນ້ອງ ລົດຈະນາ. ລົດຈະນາ. ໂອ້ ລົດຈະນາເປັນຫຼານ. ສະແດງວ່ານີ້ກໍເປັນຍາດຕິພີ່ນ້ອງກັນເບິດເລີຍ. ໂດຍ. ໂອ້ ໄປຫາຢູ່ຫາກິນເດ້ ໄປນຳກັນຢູ່ບໍ່? ໄປຫາກົບຫາຂຽດ. ໄປຄືກັນ. ໄປນຳກັນເນາະ. ເວົ້າແຕ່ກີ້ກໍບໍ່ແມ່ນວ່າຕ້ອງເວົ້າພີ່ນ້ອງ ແຕ່ກີ້ກໍຍັງບໍ່ທັນໄດ້ເຫັນຄືເວົ້າຫັ້ນແຫຼະ. ແຕ່ກີ້ເດີ ກີ້ທາງວ່າຄຳມານີ້ບໍ່ໄດ້ເຫັນບໍ່? ຍັງໆ ເຈົ້າລາວຢູ່ໃສ? ແຕ່ ເຫັນແຕ່ຄອບຄົວ ຫັ້ນເດ້. ແຕ່ກີ້ລາວຢູ່ພຸ້ນ ແຄມວັດ ແຄມໂຮງຮຽນຫັ້ນເດ້. ໂຮງຮຽນນະ ເພິ່ນເຮັດຕູບ ເຮັດຕູບ ແລ້ວມາຢູ່ພີ້ ມາຢູ່ກັບແມ່ຍ່າ ບໍ່ມີດິນ ຢູ່ດິນເພິ່ນເດ້. ເພິ່ນບໍ່ໃຫ້ຢູ່ດິນເພິ່ນ ເພິ່ນມາຢູ່ດິນແມ່ຍ່າ. ໂດຍ. ແລ້ວກໍມາຕາຍນີ້ ບັດນີ້ນະ ຜົວເພິ່ນນະຕິ. ໂດຍ. ມາຢູ່ນຳແມ່ ໃກ້ແມ່ເລີຍກໍຕາຍປີກາຍນີ້ນະ. ເນາະ. ແມ່ຍ່າກໍປັນດິນໃຫ້ ບັດນີ້ພຸດຂອງແມ່ຍ່າ. ແຕ່ກີ້ມັນກໍບໍ່ມີຢູ່ ດິນເພິ່ນ. ພື້ນທີ່ກໍກວ້າງສ່ຳກັນບໍ່? ສ່ຳກັນບໍ່ ດິນທາງນີ້ນະ? ດິນຄົນນີ້. ໂດຍ. ກໍ ສ່ຳກັນບໍ່? ບໍ່ ບໍ່ ຫຼຸດ ຂ້ອຍນີ້ຫຼາຍ ເພິ່ນໃຫ້. ອໍ ເພາະວ່າທາງເອື້ອຍນີ້ເບິ່ງແຍງທາງຍ່າເນາະ. ໂດຍ. ໂອ້ ຂ້ອຍນີ້ຫຼາຍ ລາວຫັ້ນມີແຕ່ຫັ້ນເດ້ ຫວ່າງເປັນໆລົງໄປຫັ້ນ. ຕອນໜຶ່ງລາວ. ໂດຍ. ຂອງເຮົາຫຼາຍ ເພິ່ນໃຫ້ຫຼາຍ ແຕ່ຫົວອ້ອມແລ້ວເພິ່ນໃຫ້. ອໍ ກໍຫົວອ້ອມຄືກັນເພິ່ນກໍໄດ້. ດຽວມາຢ້ຽມຊ່ວງຄ່ຳຊ່ວງແລງ. ທາງເອື້ອຍລາວກຳລັງເຮັດຢູ່ເຮັດກິນວ່າຊັ້ນ ພີ່ນ້ອງເອີຍເນາະ. ໂດຍ ກຳລັງຊິແຈ່ວປາ ຖ້າຜົວມາແຕ່ເຮັດວຽກ. ໂດຍ. ປົກກະຕິນີ້ມືດພຸ້ນບໍ່ມາ? ມືດພຸ້ນແຫຼະມາ. ລາວໄປຫາຫຍັງມື້ນີ້? ມື້ນີ້ຫັ້ນໄປຫາຫອຍເດືອ. ໂອ້ ໂອ້ ຫາຫອຍເດືອເນາະ. ຫາຫອຍເດືອ ໄປໃກ້ບໍ່ມີ ໄປໄກ ເຂດທ້າຍບ່ອນຫາກິນ. ຫາຫອຍເດືອ. ໄປນີ້ເຮົາບໍ່ຕ້ອງໄປກັບໝູ່ບໍ່? ໄປກັບໝູ່ສອງຄົນ. ເພິ່ນມາໄວຍັງວ່າພໍໄດ້ ໂອ້ເນາະ ບໍ່ສາລີເນາະ. ສອງທັງລາວ ເອົາເມືອແຈ່ວ ເພິ່ນຊິໄດ້ຊື້ເອົາມາແຈ່ວນຳເພິ່ນພີ່ນ້ອງເນາະ. ມາຊື້ຊ່ອຍເນາະ. ພວກເພິ່ນຍ່າງມາເດ້ ບັດໄດ້ກໍໄດ້ ບັດບໍ່ໄດ້ກໍບໍ່ໄດ້. ໄດ້ຫຼາຍບໍ່ ບໍ່ໂລ ບໍ່ຮອດເລີຍ ຫວ່າງຫ້າຫົກໜ່ວຍ ບາງທີກໍໄດ້ ໄປກັບໝູ່ເດ້ ຫາຂຸດ ປັນກັນເນາະ. ໄປກັບໝູ່ແລ້ວປັນກັນ. ຂຸດເອົາໃນໂກນບໍ່? ຂຸດໃນຮູ ມັນຢູ່ໃນໂພນເດ້. ໂອ້ ເປັນຮູ ຮູກະປູ ແລ້ວຂຸດໃນຮູໂພນ ແຄມໂພນ ແຂງດິນຍຳ ເຈັດເປັນໜ່ວຍ ປັນກັນແຕ່ລະຄົນນະ. ໂດຍ. ບໍ່ໄດ້ກິນຄາບໜຶ່ງ ບໍ່ໄດ້ຫຼາຍ. ບໍ່ໄດ້ໃຊ່ເອີຍ ດຽວມື້ໜ້າມື້ໃນເດີ ຊິເຂົ້າມາຢ້ຽມມາຢາມໃໝ່. ໂດຍ ເອົາ ອັນໃດກໍມີແຕ່ວ່າກຳລັງໃຈໃຫ້ຫັ້ນແຫຼະ ອົດທົນສູ້ໆໄປ. ເຖິງມັນບໍ່ດີກໍໃຫ້ມັນຜ່ານພົ້ນໄປເນາະ. ແມ່ນໆໆ ມີແຕ່ສິ່ງດີໆເນາະ. ມີແຕ່ວ່າພາວະນາໃຫ້ມີທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ເຫັນ. ໂດຍ. ເລື້ອຍເດີ ອົດທົນເອົາກ່ອນ. ໂດຍ ເອົາ ສູ້ ໆ ສະບາຍດີ ສະບາຍດີ. ສູ້ໆເນາະ ມື້ໜ້າມື້ໃນ ກິນອາຫານ ພຸ້ນແຫຼະ ເຮົາກໍຊິໄດ້ເຂົ້າໄປອັນຖາມໄຖ່ທາງອັນຄອບຄົວຂອງນ້ອງລົດຈະນາເພິ່ນກ່ອນ ພີ່ນ້ອງເອີຍເນາະ. ມື້ນີ້ຖືວ່າເດີນທາງມາແຕ່ໄກເຕີບຢູ່ ລົງມາແຕ່ເຊໂປນ ແລ້ວກະຊິເຂົ້າມາຖາມໄຖ່ທາງອັນນ້ອງລົດຈະນາເພິ່ນກ່ອນ. ໄປ ພີ່ນ້ອງ ຈັ່ງໃດກໍມີແຕ່ວ່າຢູ່ດີມີແຮງເດີພີ່ນ້ອງເດີ. ຄລິບນີ້ຄລິບໜ້າກໍພໍ້ກັນໃໝ່. ສະບາຍດີ.